ພໍດີຝົນກຳລັງເຊົາຕົກບາງຢ່າງເນາະ. ນີ້ແຫຼະເນາະທຸກຄົນເນາະ ເພາະວ່າດົນເຮົາບໍ່ໄດ້ເມືອບ້ານເນາະ ບໍ່ໄດ້ຖ່າຍຄລິບໃຫ້ FC ເບິ່ງເນາະທຸກຄົນເນາະ ເພາະວ່າຄາເນາະທຸກຄົນ. ມື້ນີ້ກະມີໂອກາດເນາະ ມາຖ່າຍເລາະຊົມເບິ່ງບັນຍາກາດຍາມແລງເນາະທຸກຄົນ. ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີແຕັງໃຫ້ແດ່ເດີທຸກຄົນ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງລິນ 2004 ຊົນເຜົ່າໂອຍຄືເກົ່າເນາະທຸກຄົນເນາະ. ເຊິ່ງວ່າມື້ນີ້ເນາະ ພາທຸກຄົນມາເບິ່ງກ້າເນາະທຸກຄົນເນາະ ຢູ່ນາເນາະ ນີ້ເນາະ. ດຽວມື້ນີ້ກະຊິພາທຸກຄົນໄປເບິ່ງເນາະ ວ່າຊິເປັນແບບໃດເນາະ ເພາະວ່າປະມານໜຶ່ງອາທິດ ຫຼືວ່າໜຶ່ງສັບດາເນາະທຸກຄົນເນາະ ຕາກ້າເຮົາເນາະ. ຕອນນີ້ເຮົາມາຢູ່ຈຸດແຄມທາງເນາະທຸກຄົນເນາະ ເຊິ່ງວ່າຢູ່ນີ້ເປັນກ້າຂອງເຂົາເຈົ້າເນາະ ຂອງພໍ່ແມ່ປະຊາຊົນເອງເນາະທຸກຄົນເນາະ. ຕອນນີ້ກະກຳລັງຊິເດີນທາງໄປເບິ່ງຕາກ້າເນາະທຸກຄົນເນາະ. ກະບັນຍາກາດຍາມແລງເນາະທຸກຄົນເນາະ ບັນຍາກາດຍາມແລງເນາະ. ໂອ້ ຜູ້ສາວເນາະທຸກຄົນ ຜູ້ສາວ. ມື້ນີ້ກະເປັນພວກນັກຮຽນເນາະ ພວກ ມ.7 ກະເສັງແລ້ວມື້ນີ້ເນາະທຸກຄົນເນາະ. ດຽວຊິພາທຸກຄົນໄປເບິ່ງເລີຍເນາະ ໄປເບິ່ງບັນຍາກາດຍາມແລງເນາະທຸກຄົນເນາະ ວ່າຊິຍາວສ່ຳໃດລະເນາະທຸກຄົນ ວ່າກ້າເຮົາເນາະ. ໄປເນາະທຸກຄົນເນາະ ຕອນນີ້ກຳລັງໄປເນາະ. ເຊິ່ງຕອນນີ້ກຳລັງເດີນທາງເນາະທຸກຄົນເນາະ ເພາະວ່າປີນີ້ເຮົາບໍ່ໄດ້ກ້າຢູ່ອັນນັ້ນເນາະທຸກຄົນ ບໍ່ໄດ້ກ້າຢູ່ນາຢູ່ຕິດດິນອັນນັ້ນ ຕີນບ້ານເນາະທຸກຄົນເນາະ ມາກ້າຢູ່ນານອກເນາະມື້ນີ້ເນາະທຸກຄົນເນາະ. ເຊິ່ງວ່າປີນີ້ກໍກ້າຢູ່ນານອກເນາະທຸກຄົນ. ຕອນນີ້ກໍໃກ້ຊິມາຮອດແລ້ວເນາະ. ນີ້ກໍຈະເປັນທາງເຂົ້າເນາະທຸກຄົນເນາະ. ມີນ້ຳເດ້ ເພາະວ່າຝົນກຳລັງເຊົາຕົກບາງຢ່າງເນາະທຸກຄົນ. ນີ້ ຕອນນີ້ເຮົາມາຮອດຕາກ້າຂອງເຮົາແລ້ວເນາະທຸກຄົນ. ນີ້ເນາະ ກ້າເຮົາເນາະ. ເຊິ່ງວ່າຍາວພໍສົມຄວນແລ້ວເນາະທຸກຄົນເນາະ ປະມານເດືອນ 7 ຫຼືວ່າວັນທີ 10 ປາຍ ວັນທີ 20 ປາຍນີ້ກະໄດ້ດຳແລ້ວເນາະທຸກຄົນ. ດຽວຊິພາທຸກຄົນໄປຍ່າງອ້ອມຮອບເນາະ ວ່າຊິຍາວສ່ຳໃດ ໄປຕິດຕາມເບິ່ງນຳກັນເນາະທຸກຄົນເນາະ. ຕອນນີ້ກະກຳລັງຊິພາທຸກຄົນໄປຍ່າງເບິ່ງເນາະ ວ່າຊິໄດ້ຫຼືບໍ່ຄລິບ ແບບວ່າຄືບໜຶ່ງເນາະທຸກຄົນເນາະ. ຝົນກຳລັງເຊົາຕົກບາງຢ່າງເນາະທຸກຄົນ. ນີ້ເນາະ ແດດກະໃກ້ຊິອອກແລ້ວເດ້ເນາະທຸກຄົນ 4-5 ໂມງແລງເນາະ ປະມານນີ້ແຫຼະເນາະທຸກຄົນເນາະ. ນີ້ກະໄຖຮຸດນາເນາະທຸກຄົນເນາະ. ປະມານໄດ້ຄືບໜຶ່ງເນາະທຸກຄົນເນາະ ປະມານຄືບໜຶ່ງເນາະ ກ້າເຮົາເນາະທຸກຄົນ. ເຊິ່ງວ່ານາທາງຊົນນະບົດລາວໃຕ້ເຮົານີ້ກະບໍ່ຄືນາລາວເນາະທຸກຄົນເນາະ ມັນເປັນນາຊົນເຜົ່າໂອຍເນາະທຸກຄົນ. ຊົນນະບົດລາວໃຕ້ເຮົານີ້ກະຈະເປັນນາຄືເຫັນຢູ່ໃນຄລິບນີ້ແຫຼະທຸກຄົນເນາະ. ກະເປັນ ກວ້າງແດ່ທຸກຄົນເອີຍ ກວ້າງຍາວໄປເລີຍເນາະທຸກຄົນເນາະ. ສ່ຳຊິດຳແລ້ວນີ້ ປາ ມື້ໜຶ່ງສອງມື້ພຸ້ນໃດເນາະ. ຄັນວ່າຈ້າງຄົນງານມາດຳນາ ຈ້າງຄົນງານມາດຳນີ້ ຖືວ່າ ຄັນວ່າຫຼາຍຄົນນີ້ກະແລ້ວໄວເນາະ ມື້ໜຶ່ງກະແລ້ວເນາະທຸກຄົນເນາະ. ນີ້ເນາະ ເບື້ອງນີ້ກໍຈະຂັດຄັນແທ້ໜ້ອຍໜຶ່ງເນາະທຸກຄົນ. ນີ້ເນາະ ເບິ່ງຊິ ໂອ້ ປະມານໄດ້ແລ້ວເນາະ ຄືບໜຶ່ງເນາະທຸກຄົນເນາະ ຕາກ້າເຮົາເນາະ ປະມານ ໄດ້ແລ້ວຄືບໜຶ່ງເນາະ ຄືບໜຶ່ງເນາະທຸກຄົນ. ດຽວຊິພາທຸກຄົນຍ່າງອ້ອມຮອບເນາະ. ພໍດີຝົນກຳລັງເຊົາຕົກບາງຢ່າງເນາະ. ນີ້ແຫຼະເນາະທຸກຄົນເນາະ ເພາະວ່າດົນເຮົາບໍ່ໄດ້ເມືອບ້ານເນາະ ບໍ່ໄດ້ຖ່າຍຄລິບໃຫ້ FC ເບິ່ງເນາະທຸກຄົນເນາະ ເພາະວ່າຄາເນາະທຸກຄົນ. ມື້ນີ້ກະມີໂອກາດເນາະ ມາຖ່າຍເລາະຊົມເບິ່ງບັນຍາກາດຍາມແລງເນາະທຸກຄົນ. ກະຂຽວແລ້ວເນາະທຸກຄົນເນາະ ຕາກ້າເຮົາເນາະ. ພໍໄດ້ອີກປະສອບປູນຢູ່ນີ້ເນາະທຸກຄົນ. ເຊິ່ງວ່ານານີ້ຈະເປັນໃຫຍ່ນາ ໃຫຍ່ຍາວເນາະທຸກຄົນເນາະ. ເພາະວ່າຕາກ້າເຮົານີ້ກະເຄິ່ງໜຶ່ງກະເຮັດກ້າເນາະທຸກຄົນເນາະ. ວ້າ ຂີ້ຕົມອີກທຸກຄົນເອີຍ. ຕັດເຮັດກ້າເຄິ່ງໜຶ່ງເນາະທຸກຄົນ. ນີ້ເນາະ ເຮັດກັນແທ້ໜ້ອຍໆເນາະ. ບາດລົກແລ້ວກະ ໂຕນີ້ກະໄຖໝົດເລີຍເນາະທຸກຄົນເນາະ. ໂຕກັນແທ້ໜ້ອຍໆນີ້ກະໄຖເລີຍເນາະ ແບບບໍ່ຂັດເລີຍເນາະທຸກຄົນ. ລົກໝົດເລີຍແລ້ວຈຶ່ງດຳບາດດຽວເນາະທຸກຄົນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດແຖວເນາະທຸກຄົນເນາະ ກ້າເຮົາເນາະທຸກຄົນ. ປະມານທີ 20 ປາຍ ເດືອນ 7 ນີ້ ກະຊິໄດ້ດຳແລ້ວເນາະທຸກຄົນເນາະ. ນີ້ແຫຼະເນາະ. ອ້າວ ເບື້ອງນີ້ຄືວ່າເຂົ້າບໍ່ຫຼາຍເນາະທຸກຄົນເນາະ. ນີ້ກະລະບາຍນ້ຳເນາະ ບໍ່ໃຫ້ມັນຫຼາຍຢູ່ຕາກ້າເຮົາເນາະທຸກຄົນເນາະ. ຊ່ວງນັ້ນກະນ້ຳຖ້ວມເນາະທຸກຄົນ ເຂົາປ່ອຍເຂື່ອນຫັ້ນເນາະ ນ້ຳຖ້ວມ. ຄິດວ່າມັນອັນນັ້ນໃດ ຊິຮອດນີ້ ແຕ່ວ່າໄຄແນ່ເນາະ ບໍ່ຮອດຕາກ້າເຮົາເນາະທຸກຄົນເນາະ. ຄັນຮອດຖືວ່າຈັກຊິເຮັດຈັ່ງໃດລະເນາະທຸກຄົນ ເພາະວ່ານາຂອງພໍ່ແມ່ປະຊາຊົນຫັ້ນ ວ່ານ້ຳມັນຖ້ວມເນາະ. ອັນນີ້ກໍ ນີ້ກໍເປັນເຮືອນຂອງນ້າສາວເນາະທຸກຄົນເນາະ ເຮືອນນ້າສາວ ແຕ່ວ່າເພິ່ນບໍ່ໄດ້ຢູ່ເນາະທຸກຄົນເນາະ. ເພິ່ນຍັງບໍ່ທັນໄດ້ຢູ່ເຮືອນນີ້ເນາະທຸກຄົນເນາະ ເຮັດໄວ້ຊື່ໆເນາະ. ກໍເປັນເຮືອນເວລານີ້ແຫຼະເນາະທຸກຄົນເນາະ ຫຼືວ່າເຮືອນຕັ້ງເນາະ. ເພາະວ່າດຽວຊິພາທຸກຄົນໄປເບິ່ງທາງໃນເນາະ. ຕອນນີ້ເຮົາກຳລັງຍ່າງເຂົ້າໄປໃນເນາະທຸກຄົນເນາະ. ໂອ້ ດິນຈີ່ກໍຍັງຫຼາຍເນາະທຸກຄົນ. ນີ້ເນາະ ຈະເປັນທາງໃນເຮືອນເນາະທຸກຄົນເນາະ. ປ່ອງຢ້ຽມປະຕູກະບໍ່ທັນມີເນາະ. ເຊິ່ງວ່າເຮືອນນ້າສາວນີ້ກະເທແລ້ວແລ້ວເນາະທຸກຄົນເນາະ. ປ້າ ຜູ້ໃດອີກເຮັດຢູ່ນີ້ເນາະທຸກຄົນເນາະ. ບາງທີເຂົາທຸບອອກບໍ່ຈັກເນາະທຸກຄົນເນາະ. ເຂົາມາຫຼິ້ນມາຫຍັງນີ້ທຸບເລີຍເນາະ. ນີ້ກໍຈະເປັນປະຕູທາງໜ້າເນາະທຸກຄົນເນາະ. ແຕ່ວ່າຕອນນີ້ກໍບໍ່ໄດ້ນຳໃຊ້ແລ້ວເນາະທຸກຄົນ ບໍ່ໄດ້ໃຊ້ງານແລ້ວເນາະ. ເຊິ່ງວ່າປ່ອງຢ້ຽມກໍຍັງອັດດ້ວຍສັງກະສີຢູ່ເນາະທຸກຄົນ. ນີ້ເນາະ ນີ້ກໍຈະເປັນບັນຍາກາດຢູ່ທາງນອກເນາະ. ເຊິ່ງວ່າ ໂອ້ ເຮັດກັນແທໃໝ່ເນາະທຸກຄົນເນາະ ເພາະວ່າມັນເຈື່ອນເນາະ ກັນແທມັນເຈື່ອນເນາະທຸກຄົນ ກໍເລີຍເຮັດໃໝ່ເນາະ ເພາະວ່ານ້ຳມັນເຊາະເນາະທຸກຄົນ. ເຊາະແລ້ວກໍເລີຍເອົາຂີ້ດິນ ເອົາດິນມາຖົມໃສ່ເນາະທຸກຄົນ. ນີ້ກໍຈະເປັນບັນຍາກາດທາງນອກ ກະທາງນີ້ກະປູຢາງໝົດແລ້ວເນາະທຸກຄົນເນາະ ກະສະບາຍເນາະ ທຳທຸລະກິດເຮັດ ຫຼືວ່າຂາຍເຄື່ອງຂາຍຫຍັງເນາະທຸກຄົນ ກະໄດ້ເນາະ. ນີ້ແຫຼະເນາະທຸກຄົນເນາະ ຢູ່ໃນເຮືອນຂອງນ້າສາວເນາະ ແຕ່ວ່າເພິ່ນບໍ່ທັນໄດ້ຢູ່ເນາະທຸກຄົນ ຈັກປີໃດເພິ່ນຊິໄດ້ຢູ່ເນາະ. ນີ້ຄືຕະກ້າຂອງເຮົາເນາະ ເພາະວ່າເຮົາກະເຮັດນຳກັນເນາະທຸກຄົນເນາະ. ກໍເລີຍຂໍກ້ານຳນ້າສາວເນາະ ປີນີ້ເນາະ ປະມານສອງແຖວເນາະ ເຮົາກ້ານຳເພິ່ນເນາະ. ກໍເລີ່ມຂຽວຂຶ້ນແລ້ວເດ້ເນາະທຸກຄົນເນາະ ບໍ່ໄດ້ໃສ່ປຸ໋ຍໃສ່ຫຍັງເນາະທຸກຄົນເນາະ ຂອງທຳມະຊາດເລີຍເນາະ. ນີ້ເນາະທຸກຄົນ ອາດຊິຂໍອະນຸຍາດປິດຄລິບພຽງເທົ່ານີ້ເດີທຸກຄົນເດີ. ຢ່າລືມກົດໄລ້ກົດແຊແດ່ເດີ ເພື່ອເປັນກຳລັງໃຈໃນຄລິບຕໍ່ໄປເນາະ ພໍ່ແມ່ພີ່ນ້ອງເນາະ. ຢ່າລືມກົດໄລ້ກົດແຊແດ່ເດີ. ບາຍບາຍເນາະທຸກຄົນເນາະ ດຽວເຈີກັນຄລິບໜ້ານະ. ສຳລັບຄລິບນີ້ກະຊິຂໍຈົບພຽງເທົ່ານີ້ເນາະທຸກຄົນເນາະ.